ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ມື້ນີ້ເຮົາຊິອອກໄປນອກເນາະທຸກຄົນ ອອກໄປນາຂາມ. ເຮົາຊິໄປເອົາເງິນຂອງແມ່ນ້ອງພູເຂົາ ຝາກມາໃຫ້ນ້ອງພູເຂົາປະມານ 1,500 ບາດເນາະທຸກຄົນ. ດຽວເຮົາຊິອອກໄປນະ ເຮົາກໍຊິອອກໄປບ້ານນາຂາມ ດຽວອອກໄປເບິ່ງເຮືອນປ້າເຮົາເລີຍເນາະທຸກຄົນ. ນີ້ກໍແມ່ນທາງນາຂາມເນາະພີ່ນ້ອງ ທາງເຂົ້ານາຂາມ. ແຕ່ວ່າຫົນທາງເຂົ້ານາຂາມກໍຊິໃຫຍ່ແດ່ ເພາະວ່າມັນເປັນດິນອັນນີ້ຫັ້ນນະ. ເວລາລະດູແລ້ງມັນກໍຊິໃຫຍ່ເນາະທຸກຄົນ ແຕ່ວ່າເວລາຍາມຝົນມັນກໍຊິແບບມື່ນ ທາງແບບວ່າຝົນຕົກມາກໍຊິມີນ້ຳ ແລ້ວກໍເປັນຫຼຸມເປັນບໍ່ຫັ້ນນະ. ທາງນັ້ນເຂົາເຈົ້າກໍ ທາງໜ້ານີ້ກໍແມ່ນໂຮງໝໍເນາະທຸກຄົນ ໂຮງໝໍສຸກສາລາຂອງບ້ານນາຂາມ. ດຽວທຸກຄົນ ເວລາມີນ້ຳໜ້ອຍໜຶ່ງມັນກໍຊິ ອັນນີ້ ເພາະອັນດິນນະ ເພາະວ່າຖະໜົນນະມັນຊິເປັນແບບຫຼຸມ ແບບເປັນຫຼຸມຫຼາຍ ທາງກໍຊິຍາກແດ່ໜ້ອຍໜຶ່ງ ແລ້ວກໍຂີ່ໄວບໍ່ໄດ້ເນາະທຸກຄົນ ຕ້ອງລະວັງນະ ທາງນະ. ຂີ່ລົດທາງນາຂາມຕ້ອງລະວັງງົວເນາະພີ່ນ້ອງ ເພາະວ່າງົວມັນຫຼາຍ ງົວຍາມນີ້ເຂົາເຈົ້າປ່ອຍ. ຮອດຖະໜົນແລ້ວເນາະທຸກຄົນ ຮອດຖະໜົນໃຫຍ່ ຖະໜົນສາຍຫຼັກຂອງປະເທດເນາະທຸກຄົນ. ຖະໜົນທາງໜ້າເຮົານີ້ກໍແມ່ນຖະໜົນເລກທີ 13 ເນາະທຸກຄົນ. ຖະໜົນເລກທີ 13 ກໍແມ່ນຖະໜົນສາຍຫຼັກຂອງປະເທດເນາະ ເປັນຖະໜົນທີ່ແບບຍາວທີ່ສຸດໃນປະເທດລາວເນາະທຸກຄົນ. ແລ້ວເຮົາກໍຊິໄປເອົາເງິນ ແລ້ວກໍເຮືອນທາງໜ້າຫັ້ນແຫຼະທຸກຄົນ ທາງໜ້າໃກ້ໆ ເປັນເຮືອນທີ່ເຂົາເຈົ້າແບບຮັບຝາກເອົາເງິນຫັ້ນນະ. ເວລາຄົນຝາກເງິນມາແຕ່ກຸງເທບ ເຂົາເຈົ້າກໍຮັບຝາກ ເຂົາເຈົ້າກໍຄິດຄ່າຮັບຝາກແບບເທົ່າ 1,000 ບາດ ເຂົາກໍເກັບແຄ່ 20 ບາດເນາະທຸກຄົນ. ນີ້ຮອດແລ້ວ ອ້າວ ຮ້ານເຮືອນ ຮ້ານຄ້າປິດ ປິດຮ້ານ ເຮົາຊິໄດ້ເງິນຢູ່ບໍ່? ດຽວເຮົາລົງໄປເອີ້ນເຈົ້າຂອງເຮືອນເຂົາເຈົ້າ. ບໍ່ຮູ້ວ່າຊິມີຄົນຢູ່ເຮືອນຫຼືບໍ່. ປົກກະຕິເຂົາບໍ່ປິດທຸກຄົນ ປົກກະຕິເຂົາເປີດຕະຫຼອດ. ທຸກຄົນ ຂ້ອຍລົມມາບາງຢ່າງນີ້ ເຮັດໝວກເຫ່ຍ ໃຫ້ນ້ອງແລ່ນໄປເອົາ. ບໍ່ຢາກກັບລົດຫັ້ນນະ ບໍ່ຢາກອວຍລົດ. ທາງຂ້າງນີ້ກໍແມ່ນປ່າບິກເບິດເນາະທຸກຄົນ ປ່າບິກເຮືອນຂອງເຂົາເຈົ້າ ເອີຍ ປ່າສວນຂອງເຂົາເຈົ້າ. ສ່ວນທາງຂ້າງນີ້ກະແມ່ນສວນບິກຂອງແມ່ຂ້ອຍເອງ ແມ່ນ ຄັກມາກ. ສ່ວນວິວຂອງແມ່ຂ້ອຍ ຂອງເອື້ອຍຂ້ອຍ ແລ້ວກະເຮືອນປ້າຂ້ອຍກະຊິເນາະທຸກຄົນ ໃກ້ໆເອງ. ດຽວເຮົາຂັບລົດໄປແປັບໜຶ່ງກ່ອນ. ທາງໜ້ານັ້ນກະແມ່ນເຮືອນຂອງປ້າຂ້ອຍເອງເນາະທຸກຄົນ. ປ້າຂ້ອຍລາວຝາກເງິນມາ ແບບສົ່ງເງິນມາໃຫ້ເຮັດເຮືອນເນາະທຸກຄົນ. ດຽວເຮົາມາເບິ່ງກັນ. ດຽວຈອດລົດໄວ້ຮົ່ມນີ້ກ່ອນ. ອູ້ ສຽງແມງອັນນະຮ້ອງ ແມງຈັກຈັ່ນ. ທາງຂ້າງນີ້ກະແມ່ນສວນຂອງແມ່ຂ້ອຍເອງ ແຕ່ວ່າມັນເປັນປ່າ. ຂ້າງນັ້ນ ເບື້ອງລຸ່ມກະແມ່ນສວນ. ອູ້ ແມງຈັກຈັ່ນຮ້ອງ. ເຮືອນຂອງປ້າທີ່ສົ່ງເງິນມາໃຫ້ນ້ອງພູເຂົາສ້າງເຮືອນໄວ້ ສ້າງເຮືອນໄວ້ໃຫ້ລູກໃຫ້ຫຼານ ແບບປ້າຂ້ອຍລາວຢູ່ເມືອງນອກຫັ້ນນະ ລາວຢູ່ປະເທດສະຫະລັດອາເມລິກາ ລາວຢູ່ລັດອີ່ຫຍັງເນາະ ລັດຄາລິຟໍເນຍເນາະທຸກຄົນ. ແຕ່ວ່າເຮືອນກະ ແຕ່ວ່າບໍ່ທັນໄດ້ມີຄົນຢູ່ເນາະທຸກຄົນ. ເອົາອັນນີ້ຕັນໄວ້ ເອົາໄມ້ຕັນໄວ້ ກັນບໍ່ໃຫ້ຄົນຂຶ້ນ. ກະເຮົາກະມາເບິ່ງຫັ້ນນະ ຢ້ານແບບວ່າ ຢ້ານມີແບບຄົນມາງັດມາອີ່ຫຍັງ. ນີ້ບໍລິເວນຂ້າງໆຮອບເຮືອນ. ປ້າລາວຢູ່ເມືອງນອກ ແຕ່ວ່າລາວສົ່ງເງິນມາໃຫ້ເຮັດ ແບບວ່າ ເວລາປ້າແບບລາວມາພັກຜ່ອນຫັ້ນນະ ເວລາລາວກັບມາປະເທດລາວ ນີ້ ແລ້ວກະສ້າງໄວ້ແບບວ່າໃຫ້ລູກໃຫ້ຫຼານຢູ່ ສ້າງມາໃຫ້ນ້ອງພູເຂົາ ໃຫ້ຂ້ອຍແບບວ່າຢູ່ນຳກັນຫັ້ນນະ ໃຜຢາກມາຢູ່ກະມາ ເວລາປ້າມາພັກຜ່ອນກະມາ ລາວກະມາ. ທາງຫຼັງນີ້ກະແມ່ນປ່າເນາະທຸກຄົນ. ທາງຂ້າງນັ້ນກະແມ່ນເຮືອນຂອງເຂົາເຈົ້າ. ເຮືອນທາສີແລ້ວ. ຂ້ອຍເປັນຄົນທາສີເຮືອນອີກ. ຂ້ອຍເປັນຄົນທາເນາະທຸກຄົນ. ທຸກຄົນເຊື່ອບໍ່? ທາກະເມື່ອຍ ເພາະວ່າມັນອັນນັ້ນ ມັນສູງຫັ້ນນະ ເຮົາຕ້ອງຕໍ່ໄມ້ຂຶ້ນໄປທາ. ນີ້ກະທາງແບບ ທາງນີ້ກະທາງຫຼັງບ້ານ. ອູ້ ສຽງແມງຈັກຈັ່ນຮ້ອງ ຮ້ອງຢູ່ຕົ້ນໄມ້ຕົ້ນນີ້ທຸກຄົນ. ບໍລິເວນຮອບໆເຮືອນກະຊິປະມານນີ້ເນາະທຸກຄົນ. ທາງຂ້າງກະປ່າ ຂ້າງຫຼັງເຮືອນກະເປັນປ່າ. ແຕ່ວ່າແຖວນີ້ຫັ້ນໜ້າຢູ່ທຸກຄົນ. ລະດູຝົນຫັ້ນ ລະດູຝົນນະໜ້າຢູ່ກວ່ານີ້ ແບບມັນຊິເປັນທຳມະຊາດນະ ຕົ້ນໄມ້ມັນກະຊິຂຽວ ອາກາດກະເຢັນ. ແຕ່ວ່າລະດູແລ້ງມັນກະຊິແບບແຫ້ງແລ້ງແດ່ໜ້ອຍໜຶ່ງເນາະທຸກຄົນ. ປະຕູບັງອຽມຂ້ອຍກະເປັນຄົນທາສີເອງເນາະທຸກຄົນ. ມາກັບນ້ອງພູເຂົາສອງຄົນ. ທີແລກວ່າຊິມາເອົາເງິນເນາະທຸກຄົນ ແຕ່ວ່າເອົາເງິນບໍ່ໄດ້ຊ້ຳ ເພາະວ່າເຈົ້າຂອງເຮືອນເຂົາເຈົ້າບໍ່ຢູ່. ເຮົາຕ້ອງມາໃໝ່ມື້ອື່ນທຸກຄົນ ເຮົາຕ້ອງມາເອົາເງິນໃໝ່ມື້ອື່ນ. ຂຶ້ນມາຂ້າງເທິງກະຊິປະມານນີ້ເນາະທຸກຄົນ. ບັນຍາກາດກະດີ. ຂ້າງໜ້າກະເປັນຖະໜົນ ຖະໜົນໃຫຍ່ ຖະໜົນສາຍຫຼັກຂອງປະເທດ. ເບື້ອງນັ້ນກະເປັນເຮືອນຂອງເຂົາເນາະທຸກຄົນ ເຮືອນຂອງບ້ານໜອງແຫ້ງມັ້ງ. ເຮົາຢາກເຂົ້າໄປຣີວິວຂ້າງໃນຢູ່ເນາະທຸກຄົນ ແຕ່ວ່າເຂົ້າໄປບໍ່ໄດ້ ເພາະວ່າຄາກະແຈ ກະແຈເຮົາບໍ່ໄດ້ເອົາມານຳ ກະແຈຢູ່ກັບແມ່ນ້ອງພູເຂົາ ແມ່ນ້ອງພູເຂົາຢູ່ແຖວນີ້. ປະຕູ ບັນໄດເນາະພີ່ນ້ອງ. ແລ້ວດຽວເຮົາກໍຊິເມືອແລ້ວເນາະພີ່ນ້ອງ. ບາງຢ່າງນີ້ຂ້ອຍໄປແວ່ເອົາເງິນ ໄປແວ່ເອົາເງິນຢູ່ຮ້ານຄ້າ ເຂົາເຈົ້າກໍບໍ່ໄດ້ຊ້ຳ ຮ້ານຄ້າເຮືອນເຂົາເຈົ້າຫັ້ນແຫຼະ ທີ່ເຂົາຮັບຝາກເງິນ ແລ້ວເພາະວ່າເຈົ້າຂອງເຮືອນເຂົາເຈົ້າບໍ່ຢູ່ ຈັກໄປໃສ. ດຽວມື້ອື່ນເນາະພີ່ນ້ອງ ມື້ອື່ນດຽວເຮົາຊິມາເອົາໃໝ່ເນາະທຸກຄົນ. ນີ້ ຕອນນີ້ເຮົາກໍຊິເມືອແລ້ວ ເມືອແລ້ວເຮົາກໍຍັງຊິໄປແວ່ຊື້ນ້ຳເນາະທຸກຄົນ ແວ່ຊື້ນ້ຳ ແລ້ວກໍຊື້ນ້ຳແຂງນຳເນາະ ເພາະວ່າອາກາດມັນຮ້ອນ. ບັນຍາກາດຮອບໆຂ້າງພີ່ນ້ອງ. ເຂົາຈັບຫົວເອື້ອຍໄວ້ນະ ເອົາອອກກໍໄດ້. ທາງລຸ່ມນະກໍເປັນຫ້ວຍເນາະທຸກຄົນ. ຄັນລະດູຝົນນີ້ ນ້ຳຫ້ວຍຊິໄຫຼລົງມາຈາກເທິງພູເນາະທຸກຄົນ ນ້ຳໄຫຼແຮງຫຼາຍ ແຮງຂະໜາດເລີຍ. ດຽວເຮົາຊິໄປແວ່ຊື້ນ້ຳແຂງທາງໜ້າ ຮ້ານທາງໜ້ານີ້ເນາະທຸກຄົນ ໃກ້ໆເອງ ດຽວກໍຮອດແລ້ວ. ນີ້ທຸກຄົນ ຮອດແລ້ວ. ມີນ້ຳແຂງຢູ່ບໍ່? ນີ້ເນາະທຸກຄົນ ເປັບຊີ ເອົາເປັບຊີຂວດນີ້ອີກຂວດໜຶ່ງ. ຕົວນີ້ຂວດ 10 ເທົ່າໃດວະ? 10 ເທົ່າໃດລະ? 12 ຕົວນີ້ຂວດ 12 ເນາະທຸກຄົນ ຕົວນີ້ຂວດ 8 ແລ້ວກະນ້ຳແພັກໜຶ່ງ 20 ພັນເນາະທຸກຄົນ ແລ້ວກະນ້ຳແຂງ 5,000 5,000 ເນາະທຸກຄົນ. ຮອດບ້ານແລ້ວພີ່ນ້ອງເອີຍ ນີ້ ນ້ຳແຂງກໍຈົນເປື່ອຍເນາະ ຊື້ມາແຕ່ບ້ານນອກ. ນີ້ກໍແມ່ນເຂົາປ້ຳຕົ້ນໝາກພ້າວເນາະພີ່ນ້ອງ. ໂອ້ ປ້ຳຕົ້ນໝາກພ້າວ ເອົາຍອດມັນເນາະ ເອົາໄປແກງ ແກງຍອດໝາກພ້າວ. ໂອ້ ພີ່ນ້ອງເອີຍ ໃຜເຄີຍກິນແກງ ໃຜເຄີຍກິນແກງຍອດພ້າວບໍ່? ຂ້ອຍເຄີຍກິນຕອນຍັງນ້ອຍພີ່ນ້ອງ ແຊບໆ. ນີ້ຍອດມັນ ຍອດຂາວອ່ອນ. ເອີ ຢ່າຫັກ ຢ່າຫັກ ໄປ ຢ່າຫັກ ຢ່າຫັກ ເຈົ້າກໍຢຽບຄວັນ. ເຂົາປ້ຳເນາະພີ່ນ້ອງ ຈັກເຂົາປ້ຳຈັ່ງໃດ ບໍ່ໄດ້ເບິ່ງຕອນເຂົາປ້ຳ. ໂອ້ ເຂົາປ້ຳຕົ້ນມັນພີ່ນ້ອງເອີຍ ຂ້ອຍບໍ່ໄດ້ຢູ່ ບາງຢ່າງນີ້ອອກໄປເຮືອນນອກ ບໍ່ເຫັນຕອນເຂົາປ້ຳຊ້ຳ ໂອ້ ເສຍດາຍ. ປ້ຳເປັນສອງທ່ອນສາມທ່ອນເລີຍ. ເມື່ອຍຂະໜາດພີ່ນ້ອງ ທັງເມື່ອຍທັງແດດເລີຍ. ນີ້ຮອດເຮືອນເຮົາແລ້ວ ເປັນອັນ ເພື່ອນອັນຢູ່ຂ້າງ. ສຳລັບຄລິບນີ້ກໍຈົບພຽງສ່ຳນີ້ເດີທຸກຄົນ. ຢ່າລືມກົດໄລ້ ກົດຖືກໃຈ ແລ້ວກໍກົດຕິດຕາມນຳເດີທຸກຄົນ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປທຸກຄົນ. ບາຍ.